ຢ່າງ ລາມເຂົາເນາະ. ໂອ້ ພີ່ນ້ອງເອີຍ ຄັບ ສະບາຍດີເນາະ ໝົດໝູ່ສູ່ຄົນເນາະ. ສຳລັບມື້ນີ້ທີມງານພວກເຮົາກໍຊິໄປຫາປາເນາະ ຢູ່ໜ້າເຂື່ອນ ກໍມີແຕ່ວ່າໂອເຄ ຕິດຕາມເບິ່ງຕິດຕາມຊົມເນາະພີ່ນ້ອງ. ອັນນີ້ກໍທີມງານພວກເຮົາເນາະ ຈອດໄວ້ລົດຢູ່ນີ້ ເພາະວ່າເຮົາກໍຍ່າງຕໍ່ອີກ. ເອີ ພີ່ນ້ອງກຳລັງກຽມເຄື່ອງເນາະ ນ້ຳທີ່ເຂົາຕັນໄວ້ເນາະ. ໃນຍ່າງນີ້ປະມານກະ 12 ຄົນເນາະ. ນີ້ທີມງານພວກເຮົາກໍລຽບຕາມສາຍນ້ຳເນາະ ທີ່ບໍລິສັດເຂົາຕັນ. ໂອ້ ບ່ອນໜ້າເຂື່ອນ ເພາະວ່າພາກນັ້ນກໍມີເຂື່ອນບໍລິສັດເນາະ ເຂົາເຈົ້າຢູ່. ໂອ້ ມີແຕ່ຂີ້ຕົມເນາະ. ອາໂທ້ ຝົນຕົກນີ້ພີ່ນ້ອງ. ນີ້ທີມງານເຮົາກໍຈັບໄທບັດເນາະ ກາງເລີຍ ຍາມຝົນແນວນີ້ ນີ້ ພີ່ນ້ອງເຮົາກໍຈັບໄທບັດ ເຂົ້າໄປໃນເລີຍ ເພາະວ່າຝົນຕົກນີ້. ນີ້ພີ່ນ້ອງເຮົາ ນີ້ ຕົມເລີຍ. ອ້າວ ໂພດເນາະ ເບິ່ງທາງໃນນີ້ ໂອ້ ນີ້ ໂອ້ ລົມພັດນ້ຳອີກ ລຳບາກ. ໂອ້ ພວກນີ້ຍັງບໍ່ທັນມາບໍ່? ແມ່ນແລ້ວ ທົນທັນ. ໂອ້ ຍາກ ໂອ້ ນີ້ທຸກຄົນ ໂອ້ ປຽກ. ເດ້ ບ່າວຈ້ອຍນີ້ຢູ່ແຈພຸ້ນ. ນີ້ ໂອ້ ມືດຄຶ້ມ. ມືດຄຶ້ມ. ປາດ ບ່າວໂຈ້ນີ້ແຂ່ງເອົານະບໍ່? ທຸກຍາກພີ່ນ້ອງເອີຍ. ນີ້ ເຂົາເຮັດທີ່ພັກເນາະ. ເອີ ສະບາຍດີ ອາມອນນະຄອນນີ້. ພີ່ນ້ອງ. ດັງໄຟເນາະ ໄດ້ແຕ່ໂຕດຽວປານິນ. ອັນນີ້ປີກເນາະ. ຍັບໄປ ຍັບອີກ ມາ ມາ ມາທຸກຄົນ. ຂາແຕ່ມາ ຂາໜັກກະດູກຂາແຕ່. ນີ້ບ່າວຈອຍຫວ່ານແຫເນາະ. ໃສ່ໝ້ອງ. ນ້ຳຂຶ້ນນີ້ ໂອ້ ບາດເຂົາອັດນີ້ ນ້ຳມັນຂຶ້ນນີ້ ໂອ້. ມີແຕ່ປາແປກເນາະ. ນີ້ກໍແຄມພວກເຮົາເນາະ ທີ່ພັກພວກເຮົາ. ທີມງານນັ່ງຜິງໄຟເນາະ ພີ່ນ້ອງເຮົາປີ້ງປາເນາະ. ໂອ້ ພີ່ນ້ອງເອີຍ ນີ້ ຂໍນອນນີ້ ບາງຄົນກໍປົກແພຢາງ ນີ້ ນອນແບບນີ້ ໂອ້ ລຳບາກເນາະ. ນອນເນາະ ເຂົາເຈົ້ານອນນີ້ ນີ້ ພີ່ນ້ອງເອີຍ. ອັນນີ້ເຂົານັ່ງຜິງໄຟເນາະ ຕອນເຊົ້ານີ້ ໂອ້. ເອ ປານິນນີ້. ແດດອອກແລ້ວພີ່ນ້ອງເອີຍ. ອັນນີ້ກໍທີມງານພວກເຮົາກໍອອກຈາກນີ້ໄປຫາທີ່ພັກໃໝ່ອີກເນາະ ນີ້ ເພາະວ່າເຮົາຈະນອນຢູ່ນີ້ຄືນໜຶ່ງເນາະ ບໍ່ໄດ້ກິນເຂົ້າກິນນ້ຳເນາະ. ເອີ ທີມງານເຮົາກໍເລີ່ມຍ່າງ. ທີມງານເຮົາກໍເດີນທາງເມືອເນາະ. ນີ້ພີ່ນ້ອງ ອອກຈາກທີ່ພັກເຮົານອນ ຊ່ອງບໍ່ດັງກໍຕ້ອງທຳໃຈ. ປາທີ່ເຮົາໄດ້ມື້ຄືນນີ້ເນາະ. ເຮັດອາຫານເນາະພີ່ນ້ອງ. ອັນນີ້ແມ່ນບັ້ງເຂົ້າຫຼາມເນາະ. ເກືອບເກືອເນາະ. ລາມເຂົ້າເນາະ. ເອົາໂຈະ. ກຳມະກອນນີ້ຢູ່ລຸ່ມນີ້ເດີ. ໂອ້ ນ້ຳຢູ່ລຸ່ມເລີຍ. ເຢັນ. ນີ້ບ່ອນເຂົາຈະຕັນ ຢູ່ລຸ່ມພຸ້ນເດີ. ໂອ້ ຂະໜາດພິລຶກປາເດ້ ຫຼາຍນີ້ ເຂົາປ່ອຍຫຼາຍລ້ານໂຕເນາະ. ອັນນີ້ກະທີມງານພວກເຮົານະ ເຮັດທີ່ພັກເນາະ ກຳລັງເຮັດກິນເຮັດຢາກເນາະພີ່ນ້ອງນີ້ ເພາະວ່າມື້ຄືນນີ້ບໍ່ໄດ້ກິນເຂົ້າ ບໍ່ມີບັ້ງເນາະ ເຂົາບໍ່ໄດ້ຕັດ ເພາະວ່າຢູ່ໜ້າເຂື່ອນ ນ້ຳມັນຖ້ວມໝົດ ໄມ້ໄຜ່ນີ້. ເຮົາກໍບໍ່ໄດ້ກິນເຂົ້າເນາະພີ່ນ້ອງ. ເອົາຖອກອີກ ຈະບໍ່ເປັນຫຍັງ. ເບິ່ງພາເຂົ້ານີ້ ເພາະວ່າເຮົາຈະເຮັດພາທີ່ສອງພາເນາະ ເພາະວ່າຄົນມັນຫຼາຍ. ພີ່ນ້ອງ ນະ ຍັງເດັກຈະນຳ. ກຳລັງສຸກ ຢ່າເອົາ ຢ່າເອົາເນາະ. ນີ້ປາທີ່ເຮົາຫາມື້ນີ້ເນາະ ພີ່ນ້ອງເອີຍ. ລູກຍ້ອນປາເຕືອນ ເອົາແລ້ວນະ ເຕັມທີ່ແລ້ວນະ ເຫັນປາຫຼາຍແລ້ວບໍ່ຢາກ ມັນຕອນປາໜ້ອຍດຽວນະ ຍາດກັນກິນ. ທີມງານເຮົາກໍກຽມເມືອເນາະ. ນີ້ເຮົາກໍເມືອເນາະ ພີ່ນ້ອງເອີຍ. ເວລາຢູ່ 17 ໂມງ. ເນາະ ພີ່ນ້ອງ ການໄປຫາປາກໍສຳເລັດຮຽບຮ້ອຍເນາະ. ມີແຕ່ຄລິບນີ້ກໍຈົບລົງໄປເນາະ ພີ່ນ້ອງ. ໄດ້ເບິ່ງແຕ່ຕົ້ນຈົນຈົບຄລິບນີ້ ມີສຸຂະພາບແຂງແຮງ. ສະບາຍດີ.